ອອກເດີ ອອກເດີ. ບອກໃຫ້ອອກ ແຕ່ມຶງຢາບໍ່ຍອມອອກ. ເກືອບ ເກືອບແລ້ວແມ່ນ້ອງກະເດີຍ. ໂອ້ ມຸດ. ເອົາໃໝ່. ຮຽບຮ້ອຍ. ມາຕັດພາບມາທີ່ເບົາຝົນເນາະ ພໍ່ແມ່ພີ່ນ້ອງ. ຕອນນີ້ເບົາຝົນກໍໄດ້ເດີນທາງມາກັບເບົາເຈັບເນາະ. ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເບົາຝົນ. ຕອນນີ້ເບົາຝົນກໍຢູ່ທີ່ບ້ານໜອງກະເດີຍ ບ້ານໜອງກະເດີຍເນາະ ໄດ້ເດີນທາງມາຫາທາງນ້ອງເພິ່ນ ເພາະວ່າເບົາຝົນກໍບໍ່ເຄີຍໄດ້ມາຈັກເທື່ອ ບໍ່ເຄີຍໄດ້ມາອັບເດດທາງນ້ອງເພິ່ນ ຫຼືວ່າເຄີຍ ເບົາຝົນກໍບໍ່ຈື່ປານໃດ. ຫຼັງຈາກທີ່ວ່າບ້ານເນາະ ໜອງກະເດີຍເພິ່ນແລ້ວຮຽບຮ້ອຍ ເບົາຝົນກໍບໍ່ເຄີຍໄດ້ມາຢ້ຽມມາຢາມ ແລ້ວກໍມື້ນີ້ເບົາຝົນມີໂອກາດກໍໄດ້ມາຫາທາງນ້ອງເພິ່ນເນາະພີ່ນ້ອງ. ເປັນຈັ່ງໃດ ເບົາຝົນກໍຊິຖ່າຍ ແລ້ວກໍຊິຖາມເລື່ອງຕ່າງໆນີ້ແຫຼະ ຊີວິດປະຈຳວັນ ໃນຊີວິດການເປັນຢູ່ຂອງນ້ອງວ່າເປັນຈັ່ງໃດເນາະ ຫຼັງຈາກທີ່ວ່າໄດ້ເຮືອນ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະພີ່ນ້ອງ ໄປ. ໂທ້ ກຳລັງປ້ຳໄມ້ເນາະພີ່ນ້ອງ ໄມ້ຢູ່ບ້ານໜອງກະເດີຍນີ້ແຫຼະ ກົກໄມ້. ໂອ້ຍ ບາດເຈັບໄປຊອຍນະ ຢູ່ນີ້ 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 ຈັກໜ້ອຍໄມ້ ພຸ້ນໆ ໄປຢູ່ພຸ້ນ. ນາເອີຍ ນີ້ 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 ປ້ຳໄມ້ເນາະ ໄມ້ສູງ ຢ້ານນີ້ແຫຼະ ໃກ້ເຮືອນໃກ້ຊານນາ. ນີ້ນາ ທາງໜ້ານີ້ ມານີ້ ມານີ້. ມານີ້ເວີຍ ນາຢູ່ນີ້ເດີ ນາຢູ່ນີ້. ເອົາໃໝ່ບໍ່? ໃໝ່ ຮຽບຮ້ອຍ ຮຽບຮ້ອຍເລີຍ ອອກເດີ. ນີ້ໆ ຢູ່ ພໍ່ແມ່ຈະອອກນະ. ອອກເດີ ອອກເດີ ອອກເດີ. ບອກໃຫ້ອອກ ແຕ່ບາງຢາບໍ່ຍອມອອກ. ເກືອບ ເກືອບແລ້ວແມ່ນ້ອງກະເດີຍ. ໂອ້ ມຸດ ເອົາໃໝ່ ຮຽບຮ້ອຍ. ໄປພີ່ນ້ອງ ນ້ອງກະເດີຍ ໂດຍ ໂດຍ ສະບາຍດີນ້ອງ. ສະບາຍດີ ສະບາຍດີເດີບ່າວເຈມ. ສະບາຍດີ ສະບາຍດີ. ຫຼານມານຳ. ຢູ່ຫັ້ນເດີ ເດີ. ກິນເຂົ້າກິນນ້ຳແລ້ວບໍ່ເນາະ? ໂດຍ. ໄດ້ຫຍັງກິນ? ຜັກ ຜັກ. ເອົາ ນັ້ນນະ ຢູ່ນີ້ເຈົ້າ ຊິມາໂຊອີ່ຫຍັງ? ນີ້ມານີ້ ຢູ່ນີ້ເຈົ້າ ນະ ໂຊທ້ອງໄວ້ ເອົາເສື້ອລົງ. ເກັບກາເຟແລ້ວລະບໍ່? ໂດຍ. ເຮັດຄືແມ່. ໄດ້ຫຼາຍບໍ່? ຮັບຈ້າງ. ຮະ? ວ່າບໍ່ແມ່ນກາເຟເຮົາຮັບຈ້າງ. ບໍ່ ກາເຟນ້ອງເອງຫັ້ນນະ. ບໍ່ມີ. ບໍ່ມີ. ໂດຍ. ບ່າວຝົນກໍບໍ່ໄດ້ມາຫາດົນລະ ດົນເຕີບລະ. ດົນ ບັງບໍ່ເຄີຍ. ບໍ່ ເຄີຍຢູ່ ເຄີຍມາຫາຢູ່ເທື່ອໜຶ່ງສອງເທື່ອນີ້. ເຄີຍ. ເດ້ ມາເຮັດຫ້ອງນ້ຳເທື່ອໜຶ່ງ ຈື່ຢູ່ເນາະ ກັບບ່າວອະນົງ ບ່າວຕູນ. ແລ້ວກໍໂຕລົງໄປຊື້ເສື້ອອີກ. ແມ່ນ ໄປຊື້ເສື້ອອີກ. ໂອ້ ເຄີຍ ລືມໄປເນາະ ບ່າວຝົນຄິດວ່າບໍ່ເຄີຍ ແທ້ກໍເຄີຍມາຫາທາງນ້ອງເພິ່ນຢູ່. ສະແດງວ່ານ້ອງກະເດີຍບໍ່ມີອັນນີ້ບໍ່? ຫຶ? ບໍ່ມີກາເຟບໍ່? ບໍ່. ບໍ່ມີກາເຟເປັນຂອງຕົວເອງ? ໂດຍ. ເອົາ ເຮັດວຽກຫຍັງແຕ່ລະມື້? ຮັບຈ້າງຂອງເຂົາ. ຮັບຈ້າງ. ໂດຍ. ໂອ້ ເປັນໄອເນາະ ແຕ່ລະມື້ຮັບຈ້າງ. ອັນນີ້ມັນໃຜນີ້? ມັນພວກນ້ອງ ໝົດສ່ຳນີ້ແຫຼະ. ນີ້ບໍ່? ໂດຍ. ຄວາຍກິນ ຄວາຍງົວກິນແລ້ວ. ເອີ ຮັບຈ້າງແລ້ວເບິດແລ້ວບໍ່ດຽວນີ້? ໝົດແລ້ວ. ແລ້ວກໍຮູດແລ້ວເດ້. ຫ້ອງນ້ຳແລ້ວ ແລ້ວບໍ່ ອ້າຍນົງກັບໄອ້ຕູນເຮັດ ແລ້ວ. ພາໄປເບິ່ງແດ່. ຫ້ອງນ້ຳນ້ອງກະເດີຍ ບ່າວນົງກັບບ່າວຕູນເນາະເຮັດນະ. ໂດຍ. ບ່າວນົງ ບ່າວຕູນ ແລ້ວກໍນຳບ່າວມິກ ແລ້ວກໍນຳບ່າວຊາຍ. ໂອ້ ນຳບ່າວໂກ້ກໍມີຄືກັນ. ບ່າວຝົນມີຢູ່ໜ້ອຍໜຶ່ງ ເອົາດິນບລັອກມາຊື່ ສອງສາມກ້ອນເນາະພີ່ນ້ອງ. ເອີ ຖືວ່າໂບກງາມຢູ່ນີ້ ລຽບ ສຳລັບບ່າວຝົນ. ຫ້ອງຖ່າຍ ຫຼືວ່າຫ້ອງນ້ຳເນາະ. ບົນນີ້ຫ້ອງອາບເນາະ. ໂດຍ. ຈື່ຢູ່ບໍ່ ຫ້ອງນ້ຳນີ້ເປັນງົບຂອງຜູ້ໃດ? ງົບຂອງພໍ່ ແຕ່ບໍ່ຈື່ຊື່. ບໍ່ຈື່ຊື່. ເອີ ແລ້ວເບິດແຫຼະເຮືອນຊານເນາະ. ໂດຍ. ໄດ້ຢູ່ບັດນີ້. ຕອນນັ້ນເຮືອນນ້ອງກະເດີຍຢູ່ໃສ ຕອນບໍ່ທັນໄດ້ເຮັດເຮືອນນີ້? ນີ້. ຢູ່ຕິດກັນນີ້ບໍ່? ໂດຍ ນີ້ ນີ້ ນີ້. ແບບຊິຈື່ກະຈື່ລາງໆນະ ແບບຊິພໍສົມພົງອີ່ຫຍັງນີ້ແຫຼະ. ອໍ ຢູ່ໄທບໍ່? ໂດຍ. ແຕ່ວ່າເຮືອນເກົ່າ ບໍ່ແມ່ນຢູ່ໄທໃດ ຢູ່ໃສ? ປະເທດເບວຢ້ຽມ. ເບວຢ້ຽມ. ໂດຍ. ໂອ້ ໄກເນາະ ໄກ ແຕ່ວ່າມັນບໍ່ເກີນໃຈ ເພາະວ່າເພິ່ນຮັກເພິ່ນອັນນີ້ ນ້ອງເພິ່ນກະ ນ້ຳໃຈເພິ່ນກະຮອດນ້ອງກະເດີຍ. ຖືວ່າເຮືອນເກົ່າກໍຢູ່ນີ້ເນາະ. ໂດຍ. ເຮືອນເກົ່ານ້ອງ ຢູ່ຫຍັງ ເຮືອນເກົ່າ ດິນເກົ່າ ດິນເຮືອນທີ່ວ່ານ້ອງຢູ່ນີ້ເປັນດິນຂອງນ້ອງເອງບໍ່? ໂດຍ ແບບເປັນດິນປ້າ ແຕ່ປ້າໃຫ້ຢູ່. ດິນປ້າ. ໂດຍ. ດິນປຸກເຮືອນນີ້ເດ້ ດິນບ່ອນຢູ່ປັດຈຸບັນນີ້. ໂດຍ ແລ້ວເຮົາກໍຊື້ແດ່ ແຕ່ບໍ່ແພງນະ. ອໍ ຊື້ນຳປ້າ. ໂດຍ ແບບຊ່ວຍກັນ. ເອີ ຊ່ວຍກັນ ຖືວ່າຊື້ເທົ່າໃດ? 5 ລ້ານ. 5 ລ້ານ ຖືວ່າລາຄາເພິ່ນຊ່ອຍເນາະ. ໂດຍ. ເພິ່ນຊ່ອຍ 5 ລ້ານ ແລ້ວກໍແລ້ວເລີຍບໍ່? ບໍ່ໄດ້ຕິດໜີ້ເພິ່ນອີ່ຫຍັງ? ບໍ່. ຄືວ່າປັດຈຸບັນນີ້ກໍນ້ອງບໍ່ໄດ້ຕິດໜີ້ ບໍ່ຄ້າງໜີ້ຜູ້ໃດບໍ່? ບໍ່ໄດ້ຕິດໜີ້ບໍ່? ຄອບຄົວນ້ອງບໍ່ໄດ້ຕິດ? ໂດຍ ບໍ່ໄດ້ຕິດ. ກໍດີແລ້ວ ເຮົາບໍ່ໄດ້ຕິດຫັ້ນນະ. ຖ້າເຮົາຕິດມັນກະ ເຮົາຊິຄິດຫຼາຍອີກ ເພາະວ່າເຮົາຕ້ອງໄດ້ໃຊ້ໜີ້. ບ່າວຝົນກໍບໍ່ມີຫຍັງດອກ ມາຖາມອັນນີ້ຊື່ ໂດຍ ມາຖາມມາຢ້ຽມມາຢາມຫັ້ນແຫຼະ ດົນແລ້ວບໍ່ໄດ້ມາ. ໂດຍ. ເຮັດຫຍັງອີກຕອນນັ້ນ? ດິນຊາຍ ດິນແຮນ ຕົວເຮືອ. ບໍ່ຮູ້ຄືກັນ. ເລົ້າເຂົ້າບໍ່ນີ້? ໂດຍ ເລົ້າເຂົ້າແຕ່ບໍ່ມີເຂົ້າ. ເລົ້າເຂົ້າແຕ່ບໍ່ມີເຂົ້າ. ບໍ່ໄດ້ເຮັດນາບໍ່? ບໍ່. ເປັນໃດຄືບໍ່ເຮັດນາ? ບໍ່ມີ ບໍ່ມີດິນເຮັດນາອີກ. ໂດຍ. ເຮືອນຄົວ ເຮືອນຄົວຜູ້ໃດເຮັດ? ພີ່ນ້ອງ. ພີ່ນ້ອງເນາະ. ຄິດວ່າທີມງານເຮັດ. ພີ່ນ້ອງ. ເຮືອນກໍໄດ້ແລ້ວເດ້ ນ້ອງກໍເລີຍ. ນ້ຳໄດ້ແລ້ວບໍ່? ນ້ຳ. ແມ່ນ. ໃສ່ນ້ຳປະປາ. ນ້ຳປະປາ ນ້ຳປະປາບ້ານນີ້ບໍ່? ໂດຍ. ໂອ້ ປົກກະຕິເສຍເດືອນເທົ່າໃດນ້ຳປະປາ? ບໍ່ຮູ້. 20 27 20 ປາຍນີ້ລະ. 20 30 ນີ້ເນາະ. ໂດຍ. ປະມານຢູ່ 50 ບາດ ປະມານນີ້ 50 ບາດ ປະມານນີ້ ມັນກໍບໍ່ແພງເນາະ. ໂດຍ. ກໍພໍໃຊ້ຫັ້ນນະ ນ້ຳປະປາ ຄັນວ່າມັນ 50 ບາດ ເດືອນໜຶ່ງ 50 ບາດ. ຄ່າໄຟບໍ່ຮອດດອກເນາະ 50 ບາດ ໄດ້ຮອດບໍ່ 30 ຄ່າໄຟ? ໄຟກາຍເດ້. ກາຍບໍ່? ມີຕູ້ເຢັນບໍ່? ບໍ່ ແບບເຮົາໃຊ້ສອງຄອບຄົວເດ້. ອໍ ຄອບຄົວໃຜອີກ? ໂອ້ຍ ເຮົາເອົານຳເຂົາ ເຮົາບໍ່ໄດ້ເອົາລົງເອງ. ບໍ່ໄດ້ລົງເອງ. ໂດຍ. ສະແດງວ່າຕໍ່ເອົາໄຟຄົນອື່ນມາໃຊ້. ໂດຍ. ແນວນັ້ນເນາະ. ໂດຍ. ຄິດວ່າໄຟນ້ອງເອງ ຖ້າໄຟນ້ອງເອງອາດຈະບໍ່ເຖິງ ເຮົາເສຍບໍ່ແພງນະ. ໂດຍ. ເຮົາເສຍບໍ່ຫຼາຍສ່ຳນີ້ ເພາະວ່ານ້ອງເພິ່ນກໍເອົາໄຟຈາກຄົນອື່ນມາໃສ່ມາຕໍ່ ແລ້ວກໍໄດ້ເສຍເປັນສອງຄອບຄົວ. ເບິ່ງ ນານາ ໄປເອົາເຫຼັກຕາຊອຍແດ່ ຢູ່ໃນລົດ ໄປ ໄປ ໄປ. ຫຼານບໍ່ນະບ່າວ? ແມ່ນໆ. ໜ້າຮັກນະ. ຫຼານລູກສາລະເພັດ ລູກນ້ອງ. ໄປເອົາເຫຼັກຕາຊອຍໃຫ້ເອື້ອຍໄວ້ ໃຫ້ສາວນີ້. ໂອ້ ອ້າຍຕຽງຊິມານີ້ບໍ່ຈັ່ງ? ບໍ່ຮູ້. ມື້ໃດນ້ອງກໍໄດ້ຊິຂຶ້ນເຮືອນ? ບໍ່ຮູ້ຄືກັນ ແບບນ້າບ່າວ ນ້າບ່າວຕຽງວ່າທັນມາເດ້. ບໍ່ກ່ຽວກັບອ້າຍຕິ? ກັບໃຜ? ນ້ອງຈະຂຶ້ນຕອນໃດ? ແມ່ນ. ຄອນເສີດອ້າຍ ບາງທີອ້າຍລາວມາກໍມີ ບາງທີລາວບໍ່ມາກໍມີ. ຄັນ ລາວບໍ່ແມ່ນຊິຈັດພິທີອັນນີ້ ພວກນ້ອງ ຢູ່ນ້ອງຈະຂຶ້ນຕອນໃດກໍຂຶ້ນ. ບໍ່ທັນມອບເດ້. ຍັງຫວາ? ຍັງ. ບໍ່ທັນມອບ? ບໍ່. ອ້າວ ຈົນຂຶ້ນແລ້ວບໍ່ທັນມອບ. ເອົາ ຄືວ່າມອບຕອນນັ້ນ ບໍ່ແມ່ນບໍ່ ຕອນນ້ອງອັນນີ້? ບໍ່ ບໍ່ໄດ້ມອບ ຕອນນັ້ນຂຶ້ນຢູ່ຊື່ໆ ບໍ່ໄດ້ມອບ. ສະແດງວ່າທີມງານບໍ່ທັນມອບ ເຮົານ້ອງຫານລຽບຮ້ອຍ ໄປມອບລຽບຮ້ອຍແລ້ວ ແລ້ວມອບເລີຍ. ກຳລັງຮູ້ເດ້ອັນນີ້ ຫຼືວ່າມອບແລ້ວບໍ່ຈັກ. ບໍ່. ມື້ຕົວວ່າອ້າຍເພິ່ນກໍມານີ້ນະ ບໍ່ຈັກ. ມາຍິນດີຊື່ໆເດ້ ເຂົາລືມ ບາງທີຄິດວ່າ. ບໍ່ ບໍ່ໄດ້ລືມ ແຕ່ບໍ່ໄດ້ແຕ່ງນະ ເພາະວ່າມັນຕ້ອງໃຊ້ໄກ່ເດ້ ເລີຍບໍ່ໄດ້ແຕ່ງ ຍັງທັນມີເງິນ. ບໍ່ ອ້າຍຄິດວ່າຈັ່ງຊີ້ ບໍ່ກ່ຽວກັບວ່າເຮັດຮີດຄອງປະເພນີ ບໍ່ກ່ຽວ ຂໍແຕ່ວ່າອັນນີ້ເປັນເຮືອນຂອງນ້ອງລຽບຮ້ອຍ ແມ່ນ ນ້ອງຢາກເຮັດແນວໃດກໍເຮັດຫັ້ນນະ. ແບບມອບແບບນັ້ນ ບໍ່ແມ່ນວ່າໃຫ້ເງິນໃຫ້ຄຳ. ແລ້ວມາມອບເປັນຄຳເວົ້າຊື່. ເປັນຄຳເວົ້າຊື່ ນ້ອງຢາກເຮັດແນວໃດກໍເຮັດ ຢາກຈູດກໍແລ້ວແຕ່ນະ ປະມານນັ້ນ. ບໍ່ໄດ້ ໄດ້ຢາກຈູດບໍ່ໄດ້. ບໍ່ ສົມມຸດນະ. ຍັງ ຍັງເນາະ. ໂດຍ. ເຮົາກໍບໍ່ຮູ້ເນາະ. ຊິລອງໂທຫາບ່າວຕູນນະເນາະ. ຊິໂທ ໄປໂທຫຼັງໄມກໍໄດ້. ໂດຍ ໂດຍ ເອົາ ບໍ່ເປັນບໍ່? ສະບາຍດີໄວ້ ສະບາຍດີ ສະບາຍດີ ສະບາຍດີໄວ້ ສະບາຍດີ. ມາກັບໃຜ? ເວົ້າດີໆ ມາກັບໃຜ? ມາກັບລຸງພົນ. ບໍ່ແມ່ນລຸງພົນເດ້ ລຸງຝົນເດີ. ດຽວໄປເອົາອັນນີ້ກ່ອນ ນົມແລັກຕາຊອຍໃຫ້ນ້ອງກະເດີຍກ່ອນ. ບໍ່ໄດ້ມີຫຍັງມາຝາກ ໄປເຈັບຊື້ອັນນີ້ມາຝາກນຳ ແລັກຕາຊອຍ. ໄປ ໂດຍໆ ເທົ່ານີ້ກ່ອນ ບໍ່ຕູນເດີ. ໄປ ນານາ ໄປ ໄປໃຫ້ນ້ອງກະເດີ ໄປໃຫ້ນ້ອງເອື້ອຍກະເດີຍເດີ ເຫັນບໍ່? ໄປໃຫ້ນ້ອງຖືເອົານົມມາຝາກນ້ອງກະເດີຍ ບໍ່ສົ່ງຊິຮອດດອກ. ຢ່າລັງແກນ້ອງເພິ່ນເຖາະ. ສອນ ຈະໄດ້ໃຫຍ່ມາກໍຮູ້ຄວາມ. ບໍ່ແມ່ນ ບໍ່ໄດ້ເດ້ ຕິດເດ້ ຕິດເລື່ອງເລີຍ. ແມ່ນບໍ່? ແມ່ນ ໃຫ້ເດັກ ກໍເຄີຍໄດ້ຄລິບໜຶ່ງ. ເຄີຍບໍ່? ແມ່ນ ຄືວ່າບໍ່ເປັນຫຍັງ ໃຫ້ເດັກນ້ອຍ ມາ ແຕ່ວ່າໃຫ້ເຂົາ ເອົາ ໂຕນ້ອຍເອົາໄປກິນ ເທື່ອໂຕຊິໃຫຍ່. ໂດຍ ຂອບໃຈເດີ. ເອົາ ຢູ່ນີ້ກໍໄດ້. ແນວໃດເພິ່ນວ່າ ບໍ່ທັນມອບບໍ່? ໂດຍ ເຂົາມອບບັດດຽວ ບັດຂຶ້ນງານ. ແລ້ວກະນ້ອງກໍໄດ້ຮູ້ຢູ່ ຊິຂຶ້ນມື້ໃດ? ບໍ່ຮູ້ ແບບວ່າມັນຍັງຄາວຽກວ່າບາດນີ້. ຄາວຽກ ບໍ່ທັນມີເງິນມີຄຳເນາະຕອນນັ້ນ. ໂດຍ. ໃສ່ເສື້ອມາ ບໍ່ໄດ້ໂທ ກໍເຈັບ ຫວານ. ອໍ ໝູ່ ໃສ່ເສື້ອ. ທາງເບົາຝົນກໍຄິດວ່າມື້ນັ້ນຂຶ້ນເລີຍ. ບໍ່ ຍັງ ຢູ່ນີ້ ຄັນວ່າເຈັບພໍໄດ້ຫາວິທີ. ຍັງ ຍັງ ບໍ່ທັນໄດ້ຂຶ້ນເລີຍເນາະ ແຕ່ມື້ນັ້ນ. ຍັງ ຍັງ ແຕ່ວ່າມື້ຂຶ້ນແລ້ວຊິມາມອບເລີຍ. ຍັງບໍ່ທັນມອບ. ແຕ່ວ່າໂຕນີ້ແມ່ນແຕ່ວ່າໃຫ້ຄອບຄົວເພິ່ນຕັດສິນໃຈກ່ອນເນາະ. ແມ່ນ ຕັດສິນໃຈວ່າຈະຂຶ້ນມື້ໃດ ພ້ອມມື້ໃດນະ. ແລ້ວກໍທາງທີມງານກໍມາມອບເລີຍເນາະ. ໂດຍ ທີມງານນີ້ຕ້ອງມາມອບຢູ່ແລ້ວ. ແຕ່ກະນ້ອງເພິ່ນຕ້ອງເຊີນເດ້ ບໍ່ເຊີນກໍບໍ່ຈັກຊິມາມອບອີກ. ຊິມາສຸ່ມສີ່ສຸ່ມຫ້າເນາະ. ແມ່ນ ບໍ່ໄດ້ ອາດຈະເຊີນ ຍິນນ້ອງເພິ່ນເວົ້າຫັ້ນນະ ຈັ່ງຮູ້ ເຊີນເບິດທຸກຄົນຫັ້ນນະ ບໍ່ແມ່ນວ່າມາກິນ ມາກິນຟຣີຊື່. ໂດຍ ແຕ່ລະມື້ນີ້ໄປໃສບໍ່ນ້ອງ? ກໍໄດ້ບໍ່ໄດ້ໄປ ມີແຕ່ໄປຮັບຈ້າງຢ່າງດຽວ. ໂດຍ ໄປຫາເກັບກາເຟ. ມື້ນີ້ເປັນຫຍັງຄືບໍ່ໄປ? ບໍ່ ແບບມື້ນີ້ກໍເຂົາພັກເຈົ້າຂອງກາເຟພໍດີ ເຂົາລົງມື້ອື່ນ ກັບນ້ອງລົງໄປຫຍິບເສັ້ນເລີຍ. ໂອ້ ມື້ອື່ນກໍຊິໄປອີກ. ໂດຍ. ພໍ່ແມ່ກໍຍັງຢູ່ເດ້ ອະນາໄມຊ່ອຍທາງພີ່ນ້ອງທາງ ຕັດໄມ້ເກືອບ ເບິດເລີຍ. ໂອເຄ ນ້ອງກໍເລີຍຂອບອົກຂອບໃຈ. ອ້າຍກໍບໍ່ມີຫຍັງດອກ ມາຖ່າຍມາອັບເດດຊື່ໆ ຈົນວ່າ FC ລືມນ້ອງກໍເລີຍ ບ່າວຝົນກໍມາອັບເດດມາຖາມ. ນ້ອງເດີມ ຢູ່ໃສ? ບໍ່ຮູ້ ບາງທີຢູ່ຫວາຍ. ຂອບໃຈນ້ອງກໍເລີຍ. ໂດຍ ຂອບໃຈ ຊິຂໍກັບກ່ອນ. ປ້າໂທ້ ທາງນີ້ກໍນີ້ແຫຼະ ອະນາໄມເດີ່ນ. ຜູ້ໃດຊິປຸກເຮືອນຢູ່ນີ້? ພຸ້ນເດ້. ເອື້ອຍເຈົ້າບໍ່? ໂດຍ ທຸກເອື້ອຍຄືກັນ. ເອື້ອຍລູກປ້າລູກໆເນາະ. ໂດຍ. ຍາດພີ່ນ້ອງນີ້ແຫຼະ. ມີໝູ່ແລ້ວເດ້ນ້ອງກໍເລີຍ ເຮືອນຕິດກັນ. ໂດຍ ປີໜ້າ ປີໜ້າເຂົາກໍ ຂະຫຍາຍພຸ້ນແຫຼະ. ເບິດນະ ເປື້ອນນະ. ໂອ້ ມັນກະຍັງດິບເນາະ ມັນບໍ່ທັນແຫ້ງ. ຍັງ ກຳລັງຕັດມື້ວານນີ້. ຢູ່ສວນຍັງຫຼາຍບໍ່? ເບິດແລ້ວ ເບິດແລ້ວ. ໂດຍ. ໄດ້ຊ່ຳນີ້ບໍ່? ໂດຍ. ມື້ໃດຊິລວຍບັດ ມື້ໃດຊິລວຍວ່າເຈັບວ່າ ຄັນວ່າ ບໍ່ຮູ້ຄືກັນ ແບບງົວຄວາຍກິນຫຼາຍ ເຂົາກິນຕອນຢູ່ ງົວບຸເນາະ. ໂດຍ. ຢູ່ໃສສວນນ້ອງ ຢູ່ໃສ? ຢູ່ພຸ້ນ ໃກ້ບ້ານຫ້ວຍດຳຫັ້ນແຫຼະ. ບໍ່ໄກຕິ? ບໍ່ ປູກສວນນະ ພວກປະກັນ. ແຕ່ກໍຍັງດີແຫຼະນ້ອງ ບໍ່ໄດ້ມີໜີ້ມີສິນ. ບົນຈຸດສະແໝ ໂອເຄ ຂອບໃຈ. ໂດຍ. ອ້າຍຊິຂໍໂຕກັບກ່ອນ. ໂອ້ຍ ພີ່ນ້ອງ ກັບບໍ່ເຈັບ. ໂອເຄ ໂອເຄເນາະ ພີ່ນ້ອງ ບ່າວຝົນກໍໄດ້ມາທາງນ້ອງກະເດີຍ ແລ້ວກໍໄດ້ເດີນທາງມາກັບບ່າວເຈັບເນາະ ເພາະວ່າບ່າວຝົນກໍດົນແລ້ວບໍ່ໄດ້ມາຫາທາງນ້ອງເພິ່ນ ໄດ້ເປັນເດືອນພຸ້ນແຫຼະ ແລ້ວກໍມາຖາມລາຍລະອຽດຊີວິດການຢູ່ ຊີວິດການໃຊ້ຊີວິດໃນແຕ່ລະມື້ຂອງນ້ອງ ແລ້ວກໍນີ້ແຫຼະ ເຮືອນຊານກໍທາງນ້ອງເພິ່ນກໍບໍ່ທັນໄດ້ຂຶ້ນເທື່ອ ເພິ່ນວ່າ ບໍ່ທັນຂຶ້ນ ບໍ່ທັນພ້ອມ ບໍ່ພ້ອມ ບໍ່ທັນມີເງິນມີຄຳ ແລ້ວກະມື້ໃດຂຶ້ນກະຊິແຈ້ງທາງທີມງານເພິ່ນວ່າຊິມາມອບເຮືອນອີກເທື່ອໜຶ່ງ. ກ່ອນອື່ນໝົດກະຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງ ມາຊົມ ມາຕິດຕາມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບ. ບ່າວຝົນກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງມີແຕ່ສຸຂະພາບທີ່ແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ. ໃຫ້ລ່ຳໃຫ້ລວຍ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ໃຫ້ອາຍຸໝັ້ນຂວັນຍືນເດີ. ສາທຸ. ໂອເຄ ບ່າວຝົນກະຊິຂໍຈົບຄລິບພຽງເທົ່ານີ້ເນາະ, ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ. ບາຍບາຍ.